ພິທີປະກາດປະທານແນວລາວສ້າງຊາດແຂວງບໍລິຄຳໄຊຜູ້ເກົ່າເຂົ້າຮັບອຸດໜູນບຳນານ ແລະ ປະກາດແຕ່ງຕັ້ງປະທານແນວລາວສ້າງຊາດແຂວງບໍລິຄຳໄຊຜູ້ໃໝ່ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 24 ຕຸລາ 2025 ຢູ່ທີ່ຫ້ອງປະຊຸມສະໂມສອນຂອງແຂວງ ໃຫ້ກຽດເຂົ້າຮ່ວມຂອງທ່ານ ເລື່ອນວິໄລ ຈັນທະລາພັນ ຮອງເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ, ຮອງປະທານສະພາປະຊາຊົນແຂວງ, ມີພະນັກງານອາວຸໂສບຳນານ, ພະນັກງານຫຼັກແຫຼ່ງແນວລາວສ້າງຊາດແຂວງ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ຄຳປຸນ ສີຫາລາດ ກຳມະການພັກແຂວງ, ຮອງຫົວໜ້າຄະນະຈັດຕັ້ງແຂວງ ຂຶ້ນຜ່ານນິຕິກຳຂອງຂັ້ນເທິງຈຳນວນສອງສະບັບ, ອີງຕາມມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍວຽກງານຄຸ້ມຄອງພະນັກງານ ແລະ ນິຕິກຳທີ່ກ່ຽວຂ້ອງ. ຄະນະເລຂາທິການສູນກາງພັກຕົກລົງໃຫ້ສະຫາຍ ວົງສີ ທອງສີ ອິນທິປັນຍາ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງບໍລິຄຳໄຊ ອອກພັກການຮັບອຸດໜູນບຳນານ. ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງແຂວງບໍລິຄຳໄຊ ວ່າດ້ວຍການແຕ່ງຕັ້ງປະທານແນວລາວສ້າງຊາດແຂວງບໍລິຄຳໄຊ ໂດຍອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນ, ອີງຕາມມະຕິຕົກລົງຂອງຄະນະປະຈຳພັກແຂວງ, ເຈົ້າແຂວງແຂວງບໍລິຄຳໄຊເຫັນດີແຕ່ງຕັ້ງທ່ານ ວັນເລີນ ປຸຍໄມນີ ກຳມະການປະຈຳພັກແຂວງ ເປັນປະທານແນວລາວສ້າງຊາດແຂວງບໍລິຄຳໄຊ. ໃຫ້ກຽດມອບນິຕິກຳໂດຍແມ່ນທ່ານ ເລື່ອນວິໄລ ຈັນທະລາພັນ ຮອງເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ. ຈາກນັ້ນປະທານແນວລາວສ້າງຊາດແຂວງບໍລິຄຳໄຊຜູ້ເກົ່າ ແລະ ຜູ້ໃໝ່ ໄດ້ລົງນາມເຊັນບົດບັນທຶກມອບຮັບໜ້າທີ່ເຊິ່ງກັນແລະກັນ ໂດຍມີແຂກຖືກເຊີນເຂົ້າຮ່ວມເປັນສັກຂີພິຍານ.